ວາງແຜນຊິໄປທາງໃດບໍ່ ແລ້ວລຳໄຮ່ລຳນານີ້? ຊິໄປໄທ. ໂອ້ ຊິເຮັດວຽກໃຫ້ໝູ່ຫາວຽກໃຫ້. ຖ້າວ່າລົງໄປນີ້ໄປກັບໃຜ ຜູ້ດຽວນີ້? ໄປກັບໝູ່. ໄປກັບໝູ່ເນາະ. ໂດຍ ຖ້າມີແຟນຢູ່ຝັ່ງນັ້ນເດຊະ ບໍ່ໄປຢູ່ນຳແຟນບໍ່? ກໍດີແຫຼະ ກໍແລ້ວມີຄົນເອົາ. ເວົ້າບໍ່ໄດ້ເດ້ເນາະ. ແມ່ນ ຫຼາຍໆຄົນກໍຢ້ານແຕ່ນ້ອງແລ້ວບໍ່ເອົາ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ຊິເປັນ FC ລາວ ຫຼືວ່າຝັ່ງໄທ ຫຼືຢູ່ຕ່າງປະເທດທຸກຄົນເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວແຊດຄືເກົ່າທຸກຄົນເນາະ. ມື້ນີ້ທຸກຄົນເນາະ ທາງບ່າວແຊດກະໄດ້ມາຖ່າຍຄລິບຜູ້ສາວໂສດເປີດໃຈເນາະ ຊຶ່ງນ້ອງຄົນນີ້ກະເພິ່ນກະເຄີຍເປີດໃຈມາແລ້ວເນາະ ໃນຮອບ 2-3 ເດືອນກ່ອນແຫຼະເນາະ ກໍຄືທາງນ້ອງອາລິງນັ້ນເອງທຸກຄົນເນາະ. ໃນຊ່ວງເປີດໃຈນະ ເພິ່ນກະມີຄົນໂອ້ຄົນລົມເນາະທຸກຄົນ ແຕ່ວ່າບໍ່ຮູ້ວ່າມາປັດຈຸບັນນີ້ ວ່າເພິ່ນນີ້ ຈັ່ງໃດ ເປັນໂສດເນາະ ມາໄດ້ຈັ່ງໃດເນາະທຸກຄົນເນາະ. ກະບໍ່ຮູ້ວ່າເປັນຍ້ອນສາເຫດຫຍັງ ຈຶ່ງມາເປີດໃຈໃໝ່ອີກໃນມື້ນີ້ທຸກຄົນເນາະ. ວ່າຈັ່ງໃດທາງບ່າວແຊດນີ້ກໍຊິໄດ້ເຂົ້າໄປຖາມໄປໄຖ່ເພິ່ນເນາະ ວ່າຕົ້ນປາຍສາເຫດແບບວ່າມາເປີດໃຈອີກໃໝ່ໃນມື້ນີ້ເປັນເພາະຫຍັງຍ້ອນຫຍັງທຸກຄົນເນາະ. ຈັ່ງໃດກໍໄປຮັບຊົມກັນທຸກຄົນເນາະ. ເປີດພາບມາໃນມື້ນີ້ທຸກຄົນເນາະ ກໍແບບຢູ່ທົ່ງໄຮ່ທົ່ງນາ ຫຼືວ່າແຄມປ່າແຄມດົງແຫຼະທຸກຄົນ. ໂດຍ ກໍຄືຕາມສາວໂສດມາເນາະ ເພາະວ່າເພິ່ນມາຢູ່ພີ້ທຸກຄົນມື້ນີ້. ໂດຍ ໂດຍ ສະບາຍດີ. ສະບາຍດີ. ສະບາຍດີເນາະ ຖືວ່າມາເຈີກັນຢູ່ປ່າຢູ່ດົງມື້ນີ້ທຸກຄົນເນາະ. ໂດຍ ແນະນຳໂຕໃໝ່ນ້ອງລະ. ຊື່ອາລິງ. ນ້ອງອາລິງ. ໂດຍ ອາຍຸເທົ່າໃດແລ້ວ? ອາຍຸ 22. ອາຍຸ 22 ປີເນາະ. ກໍເປັນສາວໂສດທຸກຄົນ ກໍເປັນສາວທີ່ວ່າຍັງບໍ່ທັນເຄີຍຜ່ານການແຕ່ງງານເນາະ. ໂດຍ ໂດຍ ຫຼາຍໆຄົນກໍອາດຈະຈຳໄດ້ທຸກຄົນເນາະ ຫຼືວ່າໜຸ່ມໂສດທີ່ມາເຂົ້າມາໃໝ່ອາດຈະບໍ່ຮູ້ຫັ້ນແຫຼະທຸກຄົນ. ນ້ອງອາລິງນີ້ອາຍຸເທົ່າໃດກໍກີ້ນີ້ນະ? 22. 22 ປີ ຍັງບໍ່ທັນເຄີຍສ້າງຄອບຄົວ ຍັງບໍ່ທັນເຄີຍມີສາມີເນາະ. ມາເປີດໃຈມື້ນີ້ຈັ່ງໃດ ຢາກໄດ້ຊູ້ໄດ້ແຟນບໍ່ ຫຼືວ່າຢາກສ້າງຄອບຄົວບໍ່ນະ? ຢາກມີແຟນ. ຢາກມີແຟນ. ໂອ້ ຄົນຜູ້ຈົບຜູ້ງາມຜູ້ນີ້ກໍຍັງໂສດເນາະ. ກ່ອນຈະມາເປີດໃຈນີ້ ເຄີຍມີແຟນ ຫຼືວ່າເຄີຍລົມກັບໃຜມາກ່ອນບໍ່? ເຄີຍແຕ່ລົມ. ບໍ່ໄດ້ຄົບຫາເປັນຊູ້ເປັນແຟນແມ່ນບໍ່? ແມ່ນ. ໂດຍ ຈະຢູ່ເປັນໂສດມາດົນປານໃດແລ້ວນີ້? ກໍດົນຢູ່. ດົນພໍສົມຄວນເນາະ. ໂດຍ ເປັນແນວໃດ ຕອນມີແຟນຫັ້ນນະ ແບບຄຸຍບໍ່ເຂົ້າໃຈກັນບໍ່ ຫຼືວ່າແນວໃດ? ກໍແມ່ນ ຄຸຍບໍ່ເຂົ້າໃຈກັນກໍແມ່ນຢູ່ ກໍຕ່າງຄົນກໍຕ່າງງຽບ. ໂອ້ ກໍແລ້ວ. ໂດຍ ໂດຍ ມາເປີດໃຈໃນມື້ນີ້ຈັ່ງໃດ ຢາກໄດ້ຜູ້ບ່າວອາຍຸຫຼາຍປານໃດນີ້? ປະມານ 40 ຂຶ້ນໄປ. 40 ຂຶ້ນໄປ. 40 45. ຜູ້ບ່າວ 50-60 ນີ້ໄດ້ບໍ່? ກໍລົມໄດ້ຢູ່. ລົມໄດ້ຢູ່ເນາະ. ໂດຍ ເປີດໃຈຫາແຟນນີ້ກໍຍັງບໍ່ທັນທີ່ຈະສ້າງຄອບຄົວບໍ່ ຫຼືວ່າແນວໃດ? ຖ້າມີຄົນຖືກໃຈກໍພ້ອມສ້າງ. ອໍ ຄືຢາກມີແຟນ. ໂດຍ ຖ້າວ່າເປັນຊູ້ເປັນແຟນກັນແລ້ວ ແບບວ່າເລື່ອງບາງເລື່ອງ ຫຼືວ່າທຸກໆເລື່ອງເນາະ ເຂົ້າອົກເຂົ້າໃຈກັນນີ້ກໍສາມາດສ້າງສາໄປນຳກັນໄດ້ເລີຍ. ໂດຍ ໂດຍ ຖ້າຫາກວ່າມີຊູ້ມີແຟນເນາະ ແຕ່ນ້ອງອາລິງກະວ່າແບບຊິເບິ່ງໃຈກັບເພິ່ນດົນບໍ່? ປະມານເດືອນໜຶ່ງ ລົມຄຸຍກັນຫັ້ນນະ. ໃຫ້ເວລາປະມານເດືອນໜຶ່ງເນາະ. ໂດຍ ໂດຍ ຖືວ່າເດືອນໜຶ່ງນີ້ກໍຖືວ່າໜ້າຈະຮູ້ອົກຮູ້ໃຈກັນດີດອກເນາະ. ກໍດົນເຕີບ. ຢ່າງເຊັ່ນແບບວ່າຄົນທີ່ເຂົ້າມາຈີບນ້ອງນີ້ ເພິ່ນອາດຈະເຄີຍຜ່ານການແຕ່ງງານ ອາດຈະມີລູກຕິດນີ້ ນ້ອງກໍຊິຮັບໄດ້ບໍ່? ຮັບໄດ້ ກໍມີຢູ່ຊ່ວງຫຼັງ ເຂົາຮັບໄດ້. ໂອ້ ຊ່ວງຫຼັງກໍເປັນພໍ່ຮ້າງພໍ່ໝ້າຍນີ້ບໍ່? ນ້ອງອາລິງຄຸຍໄດ້ ຄົບຫາເປັນຊູ້ເປັນແຟນໄດ້ ອະນາຄົດເອົາເປັນສາມີໄດ້. ແມ່ນ ເລື່ອງອະນາຄົດເວົ້າບໍ່ໄດ້. ໃຜ ໂດຍ ໂດຍ ແຕ່ຊິເລືອກຢູ່ບໍ່ວ່າເພິ່ນນີ້ຕ້ອງເປັນຄົນໄທ ຄົນລາວ ຫຼືຄົນຕ່າງປະເທດນີ້? ກໍເລືອກບໍ່ໄດ້. ແລ້ວແຕ່ ໄດ້ເບິດ ແລ້ວແຕ່ຜູ້ທີ່ຊິເຂົ້າມາລົມມາຈີບເຮົາເນາະ. ແມ່ນ. ບໍ່ຖືກໃຈ. ໂດຍ ຄືຜູ້ຈົບຜູ້ງາມຄືນ້ອງນີ້ຈັ່ງໃດ ຖ້າວ່າຢາກໄດ້ແຟນນີ້ຕ້ອງເລືອກວ່າເພິ່ນຕ້ອງເປັນຄົນແບບໃດ ນິໄສແບບໃດ? ຢາກໄດ້ຄົນນິໄສດີ ບໍ່ໃຈຮ້ອນ. ໃຈເຢັນ. ແລ້ວກໍມີເຫດຜົນຫຼາຍ. ອໍ. ຄືອີ່ຫຍັງກໍແລ້ວແຕ່ເນາະ ຄືຕ້ອງໃຊ້ເຫດຜົນເຂົ້າມາຄຸຍກັນເນາະ. ແມ່ນ. ໂດຍ ໂດຍ. ທຸກຄົນເນາະ ກໍຄືນ້ອງຄົນນີ້ເປັນສາວທີ່ວ່າ ຊິວ່າງາມກະງາມແຫຼະທຸກຄົນເນາະ ໜຶ່ງມາງາມ ສອງມາຫຸ່ນດີ ຄວາມສູງ ຫຸ່ນນ້ອຍຫຍັງເພິ່ນນີ້ກໍຖືວ່າ ໄດ້ເບິດ ເພີເຟັກເນາະ. ແລະຊິເວົ້າເລື່ອງໜຸ່ມໆ ບັດນີ້ ຫຸ່ນໜຸ່ມໆນະ ທີ່ນ້ອງມັກນີ້ນະ ມີບໍ່ສະເປັກແບບມັກຜູ້ຊາຍ ແບບບາງຄົນກໍມັກຄົນຕຸ້ຍ ຄົນຫຸ່ນດີ ບາງຄົນກໍມັກຄົນສູງ ຄົນຕ່ຳຊີ້ນະ? ອວບ. ນ້ອງນີ້ມັກ ສູງ. ຄົນອວບ ສູງ. ແມ່ນ. ຄັນຄວາມສູງນີ້ຊິວ່າປະມານເທົ່າໃດ ຄວາມສູງນີ້? ປະມານ 170 60 ປາຍກໍໄດ້. 60 ຫາ 70 80 ພຸ້ນແຫຼະເນາະ ຄັນຮອດເນາະ. ໂດຍ. ຄົນອວບນີ້ນ້ອງກະໄດ້ບໍ່ວ່າເພິ່ນນ້ຳໜັກປະມານເທົ່າໃດ? ກະບໍ່ໄດ້. ແຕ່ພໍອວບແດ່ຈັກໜ້ອຍແມ່ນບໍ່? ແມ່ນ. ໂອ້ ຄືນ້ອງນີ້ຄົນຂາວ ຢາກມີແຟນຜິວແບບໃດຊະ? ຜິວ ເອີ້ນວ່າຜິວຫຍັງ ດຳບໍ່ ແດງຫຍັງ ຜິວສອງສີ. ແມ່ນ. ໂອ້ ມັກຄົນຜິວສອງສີ ແຕ່ຄົນຂາວເລີຍເດ້ຊະ? ກໍມັກຢູ່. ມັກຢູ່ເນາະ. ໂດຍ ໂດຍ ທຸກຄົນເນາະ ນີ້ຄືເຮົາຖາມສະເປັກນ້ອງແບບວ່າຄ່າວໆເນາະ ທຸກຄົນເນາະ. ແຕ່ກໍບໍ່ຮູ້ດອກວ່ານ້ອງນີ້ຊິໄດ້ເນື້ອຄູ່ແບບໃດ. ແມ່ນ. ເນາະ ອັນນີ້ຄືວ່າຕາມສະເປັກແບບວ່າຖ້າເລືອກໄດ້ເນາະ. ແມ່ນ. ໂດຍ ໂດຍ ແລ້ວປັດຈຸບັນເດ້ຊະ ນ້ອງອາລິງໄດ້ໄປເຮັດວຽກເຮັດງານທາງໃດຢູ່ບໍ່ຊະ? ດຳນາ. ໂອ້ ຊ່ວງນີ້ກໍເຂົ້າລະດູເຮັດໄຮ່ເຮັດນາເນາະ. ແມ່ນ. ໂດຍ ນ້ອງກໍເຮັດນາຄືກັນ. ເຮັດ. ໂດຍ ລຳໄຮ່ລຳນາເປັນເນາະນ້ອງລະ. ໂດຍ. ແຕ່ງຢູ່ແຕ່ງກິນເປັນບໍ່? ກໍເປັນຢູ່. ຖືວ່າພໍໄດ້ເນາະ. ໂດຍ. ໂອ້ ຖ້າວ່ານ້ອງອາລິງມີສາມີນີ້ ອອກເຮືອນອອກຊານໄດ້ບໍ່ນ້ອງລະ? ໄດ້. ໄປສ້າງໄປສານຳເພິ່ນໄດ້ເນາະ. ແມ່ນ ທ່ຽວໄປທ່ຽວມາ. ໂດຍ ຄືນ້ອງນີ້ເປັນລູກສາວຫຼ້າແມ່ນບໍ່? ໂດຍ. ໂອ້ ລູກສາວຫຼ້າ ຄ່າສິນສອດຄືຊິແພງແທ້ນ້ອງລະ. ເອົາແພງຢູ່ບໍ່ສຳລັບໂຕນ້ອງນີ້? ກໍບໍ່ຮູ້ນຳພໍ່ນຳແມ່. ແລ້ວແຕ່ທັງພໍ່ທັງແມ່. ແມ່ນ. ຄືແບບຄົນຄຸຍຂອງນ້ອງທີ່ຜ່ານມາ ເພິ່ນກໍໄດ້ຖາມຄ່າສິນສອດນ້ອງຢູ່ບໍ່? ບໍ່. ໂອ້ ຍັງບໍ່ມີໃຜຖາມ. ໂດຍ. ອາດຈະແບບວ່າເຮົາຍັງບໍ່ໄດ້ຄຸຍກັນດົນປານນັ້ນເນາະ. ໂດຍ. ຄືຊ່ວງນີ້ກໍລົງໄຮ່ລົງນາ ແບບນ້ອງຊິມີເວລາຄຸຍກັບໜຸ່ມໆນີ້ຊ່ວງໃດຊັ້ນນ້ອງລະ? ປະມານ 5-6 ໂມງຕອນແລງ. ໂອ້ 5-6 ໂມງແລງເນາະ. ແມ່ນ. ແລ້ວກາງຄືນນ້ອງນອນຈັກໂມງຊະ? 9 ໂມງ 9 ໂມງເຄິ່ງ 9 ໂມງ 10 ໂມງ. ໂອ້ ຊ່ວງນີ້ເນາະ. ແມ່ນ ຊ່ວງດຳນາ. ໂດຍ ເປັນຈັ່ງໃດ ໃກ້ຊິແລ້ວລະບໍ່? ຍັງ ຫາກໍເລີ່ມດຳ. ຫາກໍເລີ່ມດຳນາເນາະ. ດຳຈັກຄົນນ້ອງລະ? ສີ່ຫ້າຄົນນະຄະ ຫວ່ານເຄິ່ງໜຶ່ງ ດຳເຄິ່ງໜຶ່ງ. ໂອ້ ໂດຍ ຈັ່ງໃດພໍ່ແມ່ບໍ່ຢາກໄດ້ລູກເຂີຍມາດຳນາຊ່ອຍບໍ່? ກໍຢາກໄດ້ຢູ່ ແຕ່ວ່າຍັງບໍ່ມີ. ແມ່ຢາກໄດ້ລູກເດ້ຊະ ພ້ອມຍັງລູກນີ້? ກໍພ້ອມຢູ່. ລູກສາວກໍພ້ອມຄືກັນເນາະ. ແມ່ນ. ໂດຍ ຄືພໍ່ແມ່ເພິ່ນກໍມີອາຊີບເສີມຢູ່ນ້ອງລະ ຄ້າຂາຍຫຍັງຢູ່ບໍ່? ບໍ່ ເພິ່ນເຖົ້າແລ້ວ. ໂອ້. ເພິ່ນອາຍຸຫຼາຍປານໃດນະ? ປະມານ ແມ່ກໍ 50 ພໍ່ກໍ 60 ປາຍ. ໂອ້ ໂອ້ ຖືວ່າອາຍຸເພິ່ນກໍຫຼາຍພໍສົມຄວນເນາະ. ແມ່ນ. ຄືວ່າພໍ່ 60 ປາຍ ຖ້າວ່າມີລູກເຂີຍ 50 60 ແບບນີ້ເດ້ຊະນ້ອງ ລະ ລຸ້ນລາວຄາວດຽວກັນບໍ່? ເຮົາກໍເວົ້າບໍ່ໄດ້ນະວ່າເຮົາຊິພໍ້ກັບໃຜແດ່. ໂດຍ ເລື່ອງອະນາຄົດ. ທັງພໍ່ທັງແມ່ກໍບໍ່ໄດ້ຈຳກັດໃຫ້ລູກຕິວ່າເອົາອາຍຸຕ່ຳອາຍຸໂຕນີ້ນີ້. ລູກມັກ ພໍ່ແມ່ກໍມັກນຳ. ໂອ້ ຖືວ່າດີເນາະ. ໂດຍ ວາງແຜນຊິໄປທາງໃດບໍ່ ແລ້ວລຳໄຮ່ລຳນານີ້? ຊິໄປໄທ. ໂອ້ ຊິເຮັດວຽກໃຫ້ໝູ່ຫາວຽກໃຫ້ນະ. ໄດ້ແຫຼະ ກໍໄດ້ແລ້ວ ທຳອິດວ່າຊິໄປ ແລ້ວເພິ່ນອີ່ແມ່ວ່າຢູ່ດຳນາກ່ອນ. ໂອ້ ໃຫ້ມັນແລ້ວ ເພາະວ່າບ້ານເຄິ່ງນີ້ແລ້ວເພິ່ນ. ໂດຍ. ແລ້ວໄຮ່ແລ້ວນານີ້ພຸ້ນແຫຼະເນາະ. ແມ່ນ ຂ້າມຝັ່ງຂ້າມໂຂງມານີ້ເນາະ. ແມ່ນ. ວຽກຫຍັງນ້ອງລະທີ່ໝູ່ຫາໃຫ້ນະຮະ? ຮ້ານອາຫານ. ໂອ້ ຮ້ານອາຫານເນາະ ກິນຢູ່ນຳເພິ່ນບໍ່? ແມ່ນ. ໂອ້ ແຕ່ກໍຍັງບໍ່ຮູ້ວ່າເຂົາຊິຖ້າຫຼືບໍ່. ແມ່ນແຫຼະເນາະ ເຜື່ອແລ້ວດຳໄຮ່ດຳນາ. ກໍຢາກໄດ້ຫາງານໃໝ່. ໂດຍ ຖ້າວ່າລົງໄປນີ້ໄປກັບໃຜ ຜູ້ດຽວນີ້? ໄປກັບໝູ່. ໄປກັບໝູ່ເນາະ. ໂດຍ ຖ້າມີແຟນຢູ່ຝັ່ງນັ້ນເດຊະ ບໍ່ໄປຢູ່ນຳແຟນບໍ່? ກໍດີແຫຼະ ກໍແລ້ວມີຄົນເອົາ. ເວົ້າບໍ່ໄດ້ເດ້ເນາະ. ແມ່ນ ຫຼາຍໆຄົນກໍຢ້ານແຕ່ນ້ອງແລ້ວບໍ່ເອົາ. ເປັນນ້ອງເພິ່ນເປັນຜູ້ງາມເນາະ ຄືແບບວ່າຊິມີສິດເລືອກຫຼາຍ. ເວົ້າບໍ່ໄດ້ໃດ. ຜູ້ຊາຍກິນເຫຼົ້າກິນເບຍສູບຢາ ນ້ອງມັກຢູ່ບໍ່? ກໍກິນເວລາເປັນງານ. ກໍມັກ ແຕ່ວ່າບໍ່ແມ່ນວ່າຊິກິນຄູ່ມື້ຄູ່ມື້. ກິນເວລາເປັນງານ. ໂດຍ ກິນທຸກມື້ນີ້ແມ່ນຮັບບໍ່ໄດ້ບໍ່? ແມ່ນ. ແຕ່ວ່ານ້ອງເອງກໍກິນຢູ່ບໍ່? ກິນ ກິນເວລາເປັນງານໄປ. ໂດຍ ໂດຍ ຢ້ານວ່ານ້ອງບໍ່ກິນ ຢ້ານວ່າມາທາງແຟນບໍ່ກິນເຫຼົ້າກິນເບຍ ແບບຢ້ານຮັບກັນບໍ່ໄດ້ເນາະ. ແມ່ນ. ອັນນີ້ຄືນ້ອງກໍກິນຢູ່ ນ້ອງວ່າດົນໆເທື່ອເນາະ. ແມ່ນ. ໂດຍ ເປັນເລື່ອງປົກກະຕິເນາະນ້ອງຫຼ້າເນາະ. ແມ່ນ. ມື້ນີ້ກໍອອກມາຢູ່ໄຮ່ຢູ່ນາ ນານ້ອງເອງບໍ່ນີ້ນະ? ນານ້ອງສາວ. ໂອ້ ນານ້ອງສາວເນາະ. ແມ່ນ. ປ່ຽນວິວມື້ນີ້ເນາະ. ແມ່ນ. ປົກກະຕິກໍຊິໄປຖ່າຍຢູ່ນານ້ອງເນາະ. ແມ່ນ. ຮອບນີ້ຈັ່ງໃດພາທຸກຄົນມາແຄມໜອງແລ້ວມື້ນີ້ ປ່ຽນບັນຍາກາດໃໝ່. ປ່ຽນຈາກໜອງບົວເປັນໜອງຫຍັງບັດນີ້? ແບບຄືນ້ອງກໍເປັນຜູ້ຈົບຜູ້ງາມ ໄປຫັ້ນໄປນີ້ເດ້ນ້ອງຫຼ້າ ຜູ້ບ່າວຄືຊິແບບຊິແຊວຊິຈີບຫຼາຍແທ້. ກໍມີ. ມີບໍ່? ບໍ່ຖືກໃຈບໍ່ ຫຼືແນວໃດ? ກໍມີເພິ່ນມາຊວນ. ເຂົາກໍຫຍອກ. ເຂົາເຈົ້າຫຍອກແຊວຕາມຜູ້ບ່າວຫຍອກຜູ້ບ່າວຫຍອກຜູ້ສາວເນາະ. ແມ່ນ. ໂດຍ ນ້ຳໜັກນ້ອງເທົ່າໃດ? 51 52 ນີ້ແຫຼະ. ບໍ່ໄດ້ຕິດ. ໂອ້ ກໍຄວາມສູງເດນ້ອງຫຼ້າ? 168. 168 ໂອ້ ຄືຫຸ່ນກັບອັນຄວາມສູງນີ້ຖືວ່າແບບຕົງສະເປັກເດ້ ຫຼາຍໆຄົນເນາະ. ກິນເຂົ້າມື້ຈັກເທື່ອ ຄືວ່າໂຕນ້ອຍແທ້ນີ້ນະ? ສ່ວນມີແຕ່ຕອນເພນກັບຕອນແລງ ຕອນເຊົ້າບໍ່ໄດ້ກິນ. ຄັນຈັກໃນຍາມເຮັດໄຮ່ເຮັດນາເຮົາ ມັນເມື່ອຍບໍ່? ມັນເມື່ອຍເນາະ. ແມ່ນ. ເມື່ອຍຢາກເຂົ້າໃຫ້ມັນ. ໂດຍ. ຢາກຖາມນ້ອງນີ້ຕັ້ງແຕ່ ຄືນ້ອງກໍເປີດໃຈມານີ້ກໍຖືວ່າຫຼາຍເທື່ອເນາະ. ແມ່ນ. ເປັນແນວໃດ ເປັນແນວໃດ ຄືບໍ່ສົມຫວັງສົມຮັກຈັກເທື່ອນີ້? ສ່ວນຫຼາຍຄົນເຂົ້າມາລົມກະ ບາງເທື່ອເຮົາບໍ່ຕອບກະຄິດໄປເອງ ບາງເທື່ອກະແຊັດນຳ ບາງເທື່ອກະ ຫຼາຍຄົນຫຼາຍຢ່າງ. ຄືໃນຊ່ວງເປີດນີ້ມີຄົນເຂົ້າມາລົມມາຈີບເນາະ? ມີ. ແຕ່ເລື່ອງບາງເລື່ອງມັນບໍ່ຕົງກັນແມ່ນບໍ່? ແມ່ນ. ເທື່ອເຮົາກໍບໍ່ໄດ້ຕອບ ບໍ່ທັນໄດ້ຕອບກະວ່າແນວນັ້ນແນວນີ້ໄປ ກໍບໍ່ໄດ້ລົມກັນ. ຄືບາງຄົນເພິ່ນໃຈຮ້ອນເນາະ. ແມ່ນ. ບາງຄົນເພິ່ນກໍຄິດວ່າທັກມາຫາປຸບນີ້ເພິ່ນຢາກໃຫ້ເຮົາຕອບເລີຍເນາະ. ແມ່ນ. ອາດຈະບໍ່ໄດ້ຖາມເຖິງເຫດຜົນວ່າເຮົາເຮັດວຽກເຮັດງານບໍ່ເນາະ. ແມ່ນ. ແນວນີ້ແຫຼະໄວລຸ້ນໃຈຮ້ອນເນາະ. ສ່ວນຫຼາຍມີແຕ່ໜຸ່ມຝັ່ງໄທບໍ່? ແມ່ນ. ຫຼາຍເປັນຄົນໄທ. ນ້ອງໄດ້ເຫັນໜ້າເຫັນຕາເພິ່ນຢູ່ບໍ່? ເຫັນ. ກະລົມ. ໄດ້ລຸ້ນໄດ້ແບບວ່າ ວິດີໂອຄໍ. ໂອ້ ເຫັນຢູ່ໃນໂທລະສັບ. ເຫັນໃນໂທລະສັບເນາະ. ແມ່ນ ມັນເຫັນຕົວຈິງ. ຜູ້ບ່າວບໍ່ໂທເຂົ້າບາດນີ້? ເບິ່ງ ເບິ່ງດູ. ບອກເພິ່ນສັກໜ້ອຍໜຶ່ງເນາະ ຫາຄູ່ກ່ອນ. ຫາຄູ່ຫາແຟນ ໄດ້ໄວແຮ່ງດີນ້ອງຫຼ້າເນາະ ໄດ້ມາດຳນາຊ່ວຍນີ້. ໃຫ້ມາໄຖນາຊ່ອຍ ໄຖນາຊ່ອຍ. ໂດຍ. ໃຜຊິໄຖນາທຸກມື້ຊະ? ອ້າຍ. ໂອ້ ມີອ້າຍ ອ້າຍເຂີຍ. ຄືວ່ານ້ອງສ້າງຄອບຄົວເບິດແລ້ວບໍ່? ແມ່ນ. ໂອ້ ຍັງແຕ່ເຮົາຄົນດຽວ ຍັງແຕ່ນ້ອງຄົນດຽວ ຄືນ້ອງນີ້ເປັນລູກສາວຫຼ້າ. ລູກສາວຫຼ້າ ຄ່າດອງແພງບໍ່? ຈັກເທົ່າຢູ່ ເຄີຍຖາມຫຍອກພໍ່ກັບແມ່ຢູ່ບໍ່? ຍັງ ຍັງບໍ່ມີ. ໂດຍ ໂດຍ ລອງຖາມຫຍອກເພິ່ນເນາະ ແມ່ ຄັນເຮົາເອົາຜົວນີ້ ຊິເອົາຄ່າດອງນຳເພິ່ນແພງບໍ່ ວ່າຊີ້. ໂດຍ ຫຼັກໆ ສ່ວນຫຼາຍໜຸ່ມໆ ເພິ່ນຢາກຮູ້ແຕ່ຄ່າສິນສອດເນາະ ເພາະເພິ່ນນີ້ຊິສູ້ໄຫວຫຼືບໍ່ໄຫວຊີ້ນະ. ໂດຍ ສ່ວນຫຼາຍນີ້ ຖ້າວ່າຄ່າດອງແບບພໍສູ້ໄຫວ ເພິ່ນກໍຊິໄດ້ເຂົ້າມາຈີບບາງທີຫັ້ນນະ. ມັນມີຫຼາຍຮູບແບບດອກ ໜຸ່ມໆ ເຮົາກໍໄດ້. ເພາະວ່າສ່ວນຫຼາຍມີແຕ່ຮຽກຮ້ອງມາແບບນີ້ສ່ວນຫຼາຍ. ໂດຍ ໄວ້ໂອກາດໜ້າເນາະ. ໂດຍ ໂອກາດໜ້າມີໄປເຈີກັນ ຊິຖາມຄ່າດອງເພິ່ນທຸກຄົນ. ກໍຖືວ່າມື້ນີ້ກໍອອກມາເປີດໃຈອີກ ທີ່ຜ່ານມາກໍເປີດ ຖາມບໍ່ມີຄົນລົມກໍມີນະນ້ອງຫຼ້າເນາະ. ໂດຍ ແຕ່ມັນກໍແບບສະເປັກ ຫຼືວ່າຈິດໃຈເຮົາ ຫຼືວຽກງານເຮົາມັນບໍ່ຕົງກັນເນາະ. ແມ່ນ. ກໍເລີຍຕ້ອງເຮັດໃຫ້ຢູ່ມາເປັນໂສດອີກ. ໂດຍ ກໍຖືວ່າມື້ນີ້ກໍບໍ່ມີຫຍັງຫຼາຍເນາະ. ໂດຍ ກໍມີແຕ່ວ່າໃຫ້ທາງນ້ອງສົມຮັກສົມຫວັງເນາະ ນ້ອງຫຼ້າເນາະ. ໂດຍ ເປີດໃຈຮອບນີ້ກໍໃຫ້ເຈີຄົນທີ່ວ່າຈິງຈັງເນາະ ພ້ອມທີ່ສ້າງສາໄປນຳກັນເນາະ ນ້ອງຫຼ້າ. ໂດຍ ຢາກຖາມໜຶ່ງກ່ອນປິດຄລິບເນາະ ຄືລາຍນ້ອງນີ້ເປັນຈັ່ງໃດເກາະ? ມັນເຂົ້າບໍ່ໄດ້ ມັນເປັນເລື້ອຍນະ. ແມ່ນ ຈັກ ມັນເປັນຈັ່ງໃດນ້ອງຫຼ້າ? ບາງເທື່ອເຮົາຕັ້ງໃໝ່ ບາງເທື່ອຕື່ນເຊົ້າມາມັນກໍດອນອອກເອງ ແລ້ວບັດນີ້ເຮົາຕັ້ງລາຍໂຕນີ້ ກໍຄືວ່າມັນກໍບໍ່ໄດ້ເປັນຫຍັງ. ຖືວ່າໄດ້ປົກກະຕິ. ວ່າມີໜຸ່ມໆ ເພິ່ນກໍເວົ້າມາຫຼາຍເນາະ. ແມ່ນ ຕອນຊ່ວງໜຶ່ງເຮົາອອກມາບອກເປີດໃຈນະ ມັນໄດ້ ຕອນເຮົາຫຼິ້ນ ບັດຕື່ນມາແລ້ວເຮົາຊິກົດເຂົ້າໄປແລ້ວມັນເປີດບໍ່ໄດ້ອີກເລີຍ. ໂດຍ ເຮົາກໍຈະໄປຕັ້ງລາຍໃໝ່ ລາຍໂຕນີ້ກໍຄື FC ຈົນເວົ້າວ່າ ທາງບ່າວສິລັດນີ້ເອົາລາຍປອມມາໃຫ້ບໍ່ ເຂົາວ່າຫັ້ນນະ ເວລາສະແກນເຂົ້າໄປມັນຈະບໍ່ພົບຜູ້ໃຊ້ເດ້. ແມ່ນ ຂອງເຮົາມັນດອນອອກເອງເລີຍ ຈົນໄດ້ປ່ຽນລາຍສອງເທື່ອ ສາມເທື່ອນີ້ຈຶ່ງໄດ້. ມັນເປັນໃນຕົວເຄື່ອງໂທລະສັບນ້ອງເນາະ. ແມ່ນ. ແຕ່ວ່າປັດຈຸບັນນີ້ບໍ່ມີບັນຫາຫຍັງເລີຍຕິ? ແມ່ນ ກໍຄືວ່າຫຼິ້ນໄດ້ປົກກະຕິ. ບໍ່ແນ່ ບ່າວເຂົ້າລາຍດອນນີ້. ໂດຍ ໂດຍ ໂອເຄ ຕອນນັ້ນແຫຼະ ສາທຸກຄົນເນາະ. ໂດຍ ຈັ່ງໃດກໍມື້ໜ້າມາຈັ່ງຄ່ອຍວ່າກັນໃໝ່ເນາະ. ໂດຍ ວັນນີ້ກໍສ່ຳນີ້ກ່ອນຫັ້ນແຫຼະ. ໂດຍ ໂອເຄ ສະບາຍດີນ້ອງຫຼ້າ. ສະບາຍດີ.